ມາທຸກຄົນກິນເຂົ້າແລງນຳກັນເນາະ. ຂອງກິນເຮົາກໍຊິມີປີ້ງນົມໝູເນາະ, ມີເຄື່ອງພັນຕ່າງໆເນາະ, ມີແຈ່ວ ມີເຂົ້າປຸ້ນ ແລ້ວກະນີ້ແຫຼະ ຜັກພັນເນາະ, ກໍຊິມີຜັກອີເລີດ ຜັກກະຫຼ່ຳ ຜັກຫອມເປ ໄປຈັ່ງຊັ້ນແຫຼະເນາະ. ມາກິນເຂົ້າແລງເດີ, ພາສາໄທກໍຊິວ່າກິນເຂົ້າເຢັນ. ກິນເຂົ້າເຢັນຈັ່ງໃດ ອຸ່ນຢູ່. ແຕ່ວ່າຫາກອຸ່ນຢູ່ເດ້ລະນີ້. ມາກິນເຂົ້ານຳກັນເດີທຸກຄົນເດີ. ແມ່ນເນາະ ນີ້ ເດັກໆເອີຍ ເອົາແມ່ລູກ. ມື້ນີ້ນວດແຂກຫຼາຍ ລະແຕ່ງຂອງກິນບໍ່ທັນເນາະ, ກໍເລີຍຫັນມາຊື້ຂອງກິນສຸກວ່າຊັ້ນຊະ. ມີເຂົ້າປຸ້ນນຳ. ມາ ມາ ມາເດີທຸກຄົນເດີ. ເອົາ ມານວດມາທິບຊິກິນໂຊໄດ້ມື້ນີ້. ດຽວຟັງຊອກຜັກກ່ອນ. ກຳລັງຊອກຜັກກ່ອນ. ເດັກໆເດ້ຊັ້ນ. ໂອ້ ພັນເຮັດຊູຊິ. ໂອ້ ມີແຕ່ຜັກກະຫຼ່ຳເນາະ, ໝໍນວດມາທິບນີ້ບໍ່ຄ່ອຍຊອກເອົາ. ບໍ່ ຜັກອັນນັ້ນເດ້. ຜັກອີເລີດ. ຜັກອີເລີດກໍມີ. ຄືວ່າຈັບເຫັນຢູ່. ໂອເຄ ບໍ່ຕ້ອງອັນ ເອົາຫຍັງຍາກເນາະ, ເອົາຜັກອີເລີດໃສ່ ເອົາຕອນໃສ່ ແມ່ນບໍ່ເອມີ້? ອັນນີ້ໃບອັນ ຜັກອັນນັ້ນ. ໃບຫຍັງ? ຜັກ ບົວລະພາຫວາ? ບໍ່ແມ່ນ. ຜັກແພວ? ບໍ່ແມ່ນອີກ. ອ້າວ. ຜັກອັນ ອີ່ຫຍັງຫວາ? ຜັກ ອ້າວ ຕົວແມ່ອັນແພ້ທ້ອງຕອນເອມີ້ອັນຖືພາເອມີ້ຫັ້ນນະ. ຜັກອີ່ຫຍັງ? ຜັກເປໆຫັ້ນນະ. ຜັກຫອມເປ. ໂອ້ຍ ຜັກເປໆກໍມີມື້ນີ້. ເບິ່ງ ສູດເຮົານີ້ຊິເອົາຄຳເຂົ້ານີ້ຈ້ຳແຈ່ວມາໃສ່ແລ້ວເນາະ. ແຈ່ວຍັງບໍ່ທັນໄດ້ຄົນຊ້ຳ ມາກິນນີ້ເອົານັ້ນ ຄົນໆໆ. ເອົາໝາກຖົ່ວດິນຖອກລົງ. ເອມີ້ກໍພັນຫວາ? ໂອ້ ພັນ ເລີຍນີ້. ພັນເຂົ້າໃສ່ເລີຍເນາະ. ເຮັດເປັນຄຳຈັ່ງຊີ້ເລີຍ. ເອີ ຄັກຢູ່ເດ້ລະ. ເອົາ ເອມີ້ກໍເຮັດເປັນອີກ. ເອົາ ບິວຕີ້ເຮັດຊູຊິ. ເຮັດເອົາເຂົ້າປຸ້ນມາ. ລືມໃສ່ເຄື່ອງພັນ. ໃນເຄື່ອງພັນກໍມີໝາກແຕງ ມີຫຍັງນີ້ເດ້. ໂດຍ. ຄັກບໍ່? ແຊບບໍ່? ແຊບ. ມາ ມື້ນີ້ພໍ່ຊິລອງກິນເບິ່ງ. ໃຫ້ແມ່ຈັບໃຫ້ບໍ່? ມາຈັບກໍໄດ້ ກິນໂລດ. ປີ້ງນົມຮ້ອນໆເດີ. ຮ້ານນີ້ແຊບເວີຍ ຮ້ານເກົ່າຫັ້ນຫວາ? ຮ້ານເກົ່າຫັ້ນແຫຼະ. ແຕ່ລະມື້ມັນມີຜັກບໍ່ຄືເກົ່າເນາະ. ຊິເຮັດໃຫ້ອັນຫົວໜ້າເພິ່ນກິນລອງເບິ່ງເນາະ ໃສ່ສູດອັນແບບວ່າເຂົ້າຈ້ຳໃສ່ອັນແທນເຂົ້າປຸ້ນເນາະ ຈ້ຳແຈ່ວ. ຢູ່ໃສລະແຈ່ວ? ນັ້ນແຫຼະ ຕ້ອງເວົ້າວ່າຫົວໜ້າ. ອ້າວ ຫົວໜ້າຄອບຄົວເດ້ ລູກບໍ່ຮູ້ຈັກຫວາ? ກໍແບບນັ້ນຕົວະ. ເຂົ້າກັນເລີຍ. ເຂົ້າກັນເລີຍແມ່ນບໍ່? ອ່ະ ໃຫ້ປ້ອນບໍ່? ກິນເອງກໍໄດ້. ເອົາຊັ້ນ. ດຽວກ້ອງຊິບໍ່ເຫັນ. ມາ ຄຳແລກແລ້ວນີ້ ຄຳທຳອິດເລີຍ. ບໍ່ແມ່ນຄຳສຸດທ້າຍຕິ? ດີກວ່າອັນນັ້ນ. ຄັກໆໆ. ດີກວ່າເຂົ້າປຸ້ນເດ້ ຄັນເອົາເຂົ້າໃສ່ຫັ້ນ. ເນາະ ເອມີ້ເນາະ. ບໍ່ໄດ້ເຮັດ ໂຊ. ໂອ້ ຄຳໃຫຍ່ແທ້. ເອົາໜ້ອຍດຽວກໍພໍລະ. ຄັກແມ່ນບໍ່? ຢ້ານມັນເຂົ້າປາກບໍ່ໄດ້ບໍ່ລູກ? ປິດຮ້ານລົງລະຫວາ ຢ້ານລູກຄ້າມາເວີຍ. ຍັງ ອ້າວ ກິນເຂົ້າແລ້ວກັນ. ບາງເທື່ອນະທຸກຄົນ ບໍ່ແມ່ນວ່າຢ້ານເພິ່ນມາເດ້ ບາງເທື່ອອັນເພິ່ນມາຮອດຮ້ານແລ້ວເນາະ ບໍ່ນວດໃຫ້ເພິ່ນກະຈັກຈັ່ງໃດຫັ້ນນະ. ແມ່ນ. ກິນກະໄດ້ຮີບໆກິນວ່າຊີ້ຊະ. ແຕ່ວ່າກ່ອນຊິກິນເຂົ້າ ກ່ອນຊິອັນນີ້ ຄັນແລງແດ່ກະໄດ້ດຶງປະຕູລົງກ່ອນເນາະ. ແຕ່ວ່າມື້ນີ້ນີ້ຫິວແຮງ ກໍເລີຍບໍ່ທັນໄດ້ດຶງ. ເອີ ບໍ່ແມ່ນໄລ່ລູກຄ້າໜີແລ້ວເນາະ. ເພາະວ່ານັ້ນ ເອົາແຕ່ສວຍຮອດຄ່ຳເດ້. ນອນແຕ່ສວຍຮອດຄ່ຳ ຫາກໍແລ້ວຫວ່າງກີ້ນີ້. ຕອນນີ້ກໍບໍ່ແມ່ນຈັກໂມງລະ 7 ໂມງເຄິ່ງເນາະ ປະມານນີ້. ກິນກໍເດີ ໂອ້ ຄຳໃຫຍ່ແຮງ. ເອົາ ກິນມານີ້. ເປັນຕາແຊບ. ບິວຕີ້ວ່າເປັນຕາແຊບ. ອ້າວ ເອມີ້ ກິນ ກິນເລີຍ. ເອົາ ລູກເອົາເຂົ້າປຸ້ນໃສ່ ຫຼືເອົາເຂົ້າໃສ່? ເອົາເຂົ້າປຸ້ນ. ມັກເຂົ້າປຸ້ນຂະໜາດໃດເດັກໆນີ້. ກິນເຂົ້າໄປບໍ່ມີເຂົ້າປຸ້ນເລີຍ. ເອົ້າ ມັນໄປໃສໝົດ? ລູກທັນມັນເດ້ ມັນກໍບໍ່ເຫັນ. ມັນມີລູກເຫັດຄຳນ້ອຍໆ. ບາຍບາຍ FC ຊະ. ດຽວອີ່ພໍ່ຊິບໍ່ໄດ້ກິນເຂົ້າ. ບາຍບາຍເນາະ ກິນເຂົ້ານຳກັນເດີເນາະ.